ຂໍຕ້ອນຮັບພີ່ຮັບນ້ອງເຂົ້າສູ່ຊ່ອງພໍ່ສອນມາເລົ່າເນາະ, ເຊິ່ງພວກເຮົາຈະເລົ່າເລື່ອງລາວກ່ຽວກັບບ້ານສີວິໄລຫຼັງນີ້. ຢ່າລືມຢ່າພາດເດີພໍ່ແມ່ພີ່ນ້ອງ, ມື້ແລງນີ້ ໃນຄ່ຳຄືນຂອງມື້ແລງນີ້ເນາະ ກັບຄອນເສີດຄັ້ງຍິ່ງໃຫຍ່ຄັ້ງແລກ ການກັບບ້ານເກີດຂອງນ້ອງທິດາລາວ ສີວິໄລ ໄປຮ່ວມຊົມຮ່ວມເຊຍເນາະ ຢູ່ທີ່ເດີ່ນສະໜາມກິລາເຊໂນ ແຂວງສະຫວັນນະເຂດເນາະ ເຊິ່ງເປັນບ້ານເກີດຂອງນ້ອງທິດາລາວເອງນີ້ລະ. ຢ່າລືມຢ່າພາດ ໄປຊົມໄປເຊຍໄດ້ເນາະ. ຄອນເສີດກະເປັນຕາໜ້າອິດສາ ກະເປັນຕາໜ້າອິດສາພໍ່ແມ່ພີ່ນ້ອງທາງແຂວງສະຫວັນນະເຂດ ໂດຍສະເພາະກະແມ່ນຕົວເມືອງເຊໂນເນາະ ທີ່ຊິໄດ້ເຫັນສິລະປິນໂຕນ້ອຍໆ ກະຄືນ້ອງທິດາລາວຂອງພວກເຮົາ ກຳລັງໂລດແລ່ນຢູ່ໃນເວທີ ໃນຄ່ຳຄືນຂອງມື້ແລງນີ້ເນາະ. ເຊິ່ງໃນນັ້ນກະຈະມີທັງສິລະປິນລຸ້ນໃຫຍ່ທາງຝັ່ງບ້ານເຮົານຳ, ນັ້ນກະຄືນ້ອງດວງດາວນ້ອຍແດນສະຫວັນເນາະ. ເຊິ່ງບົດເພງຂອງເພິ່ນກະໂດ່ງດັງຫຼາຍບົດເພງພີ່ນ້ອງ, ບໍ່ວ່າຈະເປັນເພງສາວຂົວເຊອົກຫັກເນາະ ສາວເຊໂນເນາະ ຫຼືວ່າໄພເຊໂນ ແລ້ວກະອີກຫຼາຍໆບົດເພງເນາະ ຂອງສິລະປິນດວງດາວນ້ອຍ ເຊິ່ງກຳລັງມາແຮງໃນຕອນນີ້ຢູ່ທາງເຂດພາກໃຕ້ເນາະ ຫຼືວ່າເຂດແຖວແຂວງສະຫວັນນະເຂດລົງໄປລຸ່ມ ຖືວ່າບໍ່ມີໃຜບໍ່ຮູ້ຈັກດວງດາວນ້ອຍຜູ້ນີ້. ເຊິ່ງໃນສະໄຕບົດເພງຂອງເພິ່ນກະເປັນກ່ຽວກັບເພງເຊິ່ງຕົວະພີ່ນ້ອງ, ເພງເຊິ່ງ ເພງແບບໂຈ້ໆເນາະ, ດົນຕີກະເປັນຄົນລຸ້ນໃໝ່ໄຟແຮງ ກະຄືອາຈານນັດ ນິພົນ. ເຊິ່ງແຕ່ລະບົດເພງທີ່ເພິ່ນເຮັດອອກມານີ້ກະໂດ່ງດັງບໍ່ແມ່ນທຳມະດາເດ້, ດົນຕີຂອງເພິ່ນກະໄດ້ໂດ່ງດັງໄປຮອດ ຂ້າມໄປຂອບໄປເບື້ອງນັ້ນພຸ້ນເນາະ ໄປຫາບ່າວອອບ ຫຼືວ່ານາຍຫ້າງອອບ ດົນຕີຂອງເພິ່ນໄປຟັງໄດ້ເນາະ ໃນນາມດົນຕີນັດ ນິພົນ ອາຈານນັດ ນິພົນ. ກະຢ່າລືມຢ່າພາດເນາະພີ່ນ້ອງເນາະ ໃນຄ່ຳຄືນຂອງມື້ແລງນີ້ ກະພໍ່ສອນເອງກະມາບອກມາຂ່າວໃຫ້ພີ່ນ້ອງເຮົາຟັງ ກັບຄອນເສີດທ່າລົມໜາວ ບ່າວໄມ້ ຊີມປີ້ງໄກ່ແຊບເຊໂນ ໃນສະໂລແກນຂອງເພິ່ນເນາະ. ເຊິ່ງໃນວັນທີ 20 ເນາະ ຈະໄດ້ພົບກັບພໍ່ໃຫຍ່ໄມ້ເຕັມຮູບແບບເລີຍບາດນີ້, ນ້ອງໄຂ່ມຸກ ເດີວອຍເນາະ ຫຼືວ່ານ້ອງໄຂ່ມຸກ ລຸງລັດ, ບໍ່ວ່າຈະເປັນເລື່ອງການສະແດງລະຄອນ ເລື່ອງການຮ້ອງເພງເນາະ ຖືວ່າເປັນໂດດເດັ່ນໃນວົງການ. ສຳລັບພໍ່ໃຫຍ່ໄມ້ນີ້ກະບໍ່ບອກກະຊິຮູ້ຈັກແຫຼະພີ່ນ້ອງເນາະ, ພໍ່ໃຫຍ່ໄມ້ ພໍ່ໃຫຍ່ໄມ້ ພິລົມພອນ ຫຼືວ່າພະຍາສີສຽງເສີດຂອງພວກເຮົານີ້. ທັງສະແດງລະຄອນກະຕີບົດບາດຖືວ່າແຕກ, ຕີບົດບາດກະຖືວ່າເຮັດໃຫ້ຄົນປະທັບໃຈ. ແລ້ວກະບົດເພງຂອງເພິ່ນກະຖືວ່າ ໂອ້ຍ ຫຼາຍໆບົດເພງ, ບໍ່ວ່າຈະເປັນຢ່າໃຈຄົນຈົນເນາະ ລຸ້ນເກົ່າໆ ລຸ້ນພໍ່ສອນຍັງເປັນບ່າວ ຈະມີຢ່າໃຈຄົນຈົນ, ຄ່າແຮງແຕ່ງງານ ຄ່າແຮງແຕ່ງໜ້າ ຂໍອະໄພ ຄ່າແຮງແຕ່ງນາງເນາະ ແລ້ວກະມີລະຄອນຊີວິດເນາະ ເຊິ່ງມາຍຸກໃນເຈນທີ່ຍຸກອິນດີ້ເຂົ້າມາໄດ້ຈັກໜ້ອຍເນາະ ກະຊິມີບົດເພງກັບຄຳສາລາເນາະ ແລ້ວກະອີກຫຼາຍໆບົດເພງເນາະຂອງເພິ່ນ ນັບບໍ່ຖ້ວນ. ບາງທີກະອາດຈະອັດຄລິບຢູ່ຈັ່ງຊີ້ກະເວົ້າບໍ່ອອກກະມີ. ຄັນວ່າຫາກຊິເວົ້າ ເວລາບໍ່ມີກ້ອງມີຫຍັງມາຈຶ່ງໃສ່ນັ້ນກະຊິເວົ້າໄດ້ອອກໄດ້ດີຢູ່ເນາະ. ແລະກະເປັນສິ່ງທີ່ໜ້າຕື່ນເຕັ້ນຕື່ນໃຈກວ່ານັ້ນເນາະພີ່ນ້ອງ, ຄຸນລຸງໃຫຍ່ທາງສະໝຸດປາການພີ່ນ້ອງ ໄດ້ມອບລາງວັນພິເສດມາໃຫ້ນ້ອງທິດາລາວ ກ່ອນຂຶ້ນເວທີໃນຄ່ຳຄືນຂອງມື້ແລງນີ້ ເປັນຈຳນວນເງິນ ຖ້າເປັນເງິນລາວເຮົາກະແລກໄດ້ຢູ່ປະມານ 3 ລ້ານກວ່າກີບພີ່ນ້ອງ. ຖືວ່າເປັນລາງວັນໃຫຍ່ແລ້ວໃດ໋ພີ່ນ້ອງ, ບໍ່ແມ່ນທຳມະດາເດ້. ແບບວ່າເຊີໄພຣສ໌ແບບ ເອົ້າ ເຫັນພໍ່ຄູເອົາລົງແລ້ວ ຖືວ່າບໍ່ທຳມະດາ. ຖ້າແລກເປັນເງິນລາວນີ້ຈະໄດ້ຢູ່ 3 ລ້ານກວ່າກີບ, ຖ້າເປັນເງິນໄທກະຕົກຢູ່ປະມານ 5,000 ກວ່າບາດເນາະ. ກະຖືວ່າເປັນນ້ຳຈິດນ້ຳໃຈຈາກຄຸນລຸງໃຫຍ່ ທາງສະໝຸດປາການ ທີ່ມອບໃຫ້ນ້ອງທິດາລາວ. ເຫັນແລ້ວກໍນ້ຳຕາໄຫຼນຳພີ່ນ້ອງ ຊາບຊຶ້ງ. ບໍ່ຮູ້ວ່າຊິມີແຟນຄລັບ FC ທີ່ຮັກຫອມນ້ອງທິດາລາວໄດ້ຫຼາຍພຽງນີ້. ພໍ່ແມ່ພີ່ນ້ອງກໍຊິຕັ້ງຕາລໍຄອຍເຊຍ ແລ້ວກໍສົ່ງແຮງໃຈ. ໂອ້ຍ ໜ້າເວທີອະລັງການງານສ້າງອີ່ຫຼີພີ່ນ້ອງ. ທາງເພຈຊ່ອງໃຫຍ່ ບໍ່ວ່າຈະເປັນຊ່ອງໂທລະໂຄ່ງເນາະ ເຊິ່ງຜູ້ຕິດຕາມ 2 ລ້ານຟອລໂລເວີ ກໍຖືວ່າເອົາໄປເຮັດຂ່າວກ່ຽວກັບງານຄອນເສີດໃນຄັ້ງນີ້ ກໍຖືວ່າບໍ່ທຳມະດາ. ກໍຢ່າລືມຢ່າພາດກັນແລ້ວກັນພີ່ນ້ອງ ໃນຄ່ຳຄືນຂອງມື້ແລງນີ້. ສ່ວນທາງດ້ານນ້ອງທິດາລາວເນາະ ກໍກຽມພ້ອມເປັນທີ່ຮຽບຮ້ອຍລະ ຕອນນີ້ກໍຖືວ່າເດີນທາງໄປຮອດບ້ານເກີດເມືອງນອນ ກໍຄືໄປຮອດສະຫວັນນະເຂດເປັນທີ່ຮຽບຮ້ອຍແລ້ວ. ກຳລັງອາບນ້ຳ ກຳລັງໄປຫາຄອບຄົວຂອງນ້ອງ ແລ້ວກະກຳລັງໄປຫາພໍ່ເຖົ້າແມ່ເຖົ້າເນາະ. ເດັກນ້ອຍສ່ຳນັ້ນນະພີ່ນ້ອງ ອອກຈາກບ້ານຈາກເຮືອນໄປ ອອກຈາກບ້ານຈາກເຮືອນໄປ ອາຍຸ 11 ປີ. ຄັນພໍ່ສອນນີ້ກະວ່າ ຫາກໍຊິອອກຈາກບ້ານມາປະມານ 20 ກວ່າປີນີ້ໄດ໋ ປະມານອາຍຸ 20 ປາຍປີແລ້ວຈັ່ງອອກຈາກບ້ານເດ້ ຈັ່ງອອກຈາກພໍ່ຈາກແມ່ເດ້ພີ່ນ້ອງ. ແຕ່ອັນນີ້ອາຍຸ 11 ປີພີ່ນ້ອງ ຖືວ່ານ້ອງສູ້ຊົນເດ້. ແຕ່ກະຄືວ່າລະເນາະ ກະເປັນບຸນຂອງນ້ອງຢູ່ ເພາະວ່າກະໄດ້ຄວາມຮັກຄວາມເມດຕາຈາກພໍ່ພູ ແລະກະແມ່ເຜິ້ງ ທີ່ເພິ່ນເປັນຄົນເບິ່ງແຍງ ເປັນຄົນຊຸບລ້ຽງ ຕໍ່ຈາກພໍ່ແມ່ເກີດຂອງນ້ອງ ກະຖືວ່າມອບຄວາມອົບອຸ່ນ ຄວາມຮັກຄວາມແພງໃຫ້ ກະຖືວ່າຍົກໃຫ້ເປັນ ກະຖືວ່າໄດ້ມາເປັນລູກສາວບຸນທຳຂອງພໍ່ພູ ສີວິໄລ ແລ້ວກະເລີຍເອົາມາປຸກປັ້ນໃຫ້ໂດ່ງໃຫ້ດັງ ໃຫ້ມີຊື່ສຽງໃນເສັ້ນທາງທີ່ນ້ອງມັກຮັກເນາະ. ເອົາ ວ່າກັນໄວ້ພໍສ່ຳນີ້ພີ່ນ້ອງ ພໍຫອມປາກຫອມຄໍ. ເອົາ ວ່າກັນພໍສ່ຳນີ້ພີ່ນ້ອງ. ມື້ແລງກໍຢ່າລືມໄປເບິ່ງຄອນເສີດໃຫຍ່ຢູ່ທີ່ສະໜາມກິລາແຂວງເຊໂນ ເມືອງເຊໂນ ສະຫວັນນະເຂດ ເມືອງເຊໂນ ແຂວງສະຫວັນນະເຂດເນາະ. ບໍ່ແມ່ນເມືອງເຊໂນພີ່ນ້ອງ ຕະຫຼາດເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດຊັ້ນດອກ. ອິດສາພີ່ນ້ອງທາງນັ້ນເດ້ເນາະ. ມື້ແລງນີ້ຄືຈະວ່າບໍ່ວ່າລະເນາະ ເວທີລຸກເປັນໄຟເຮືອບເຮືອບລະ. ພົບພໍ້ກັນໃໝ່ໃນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ພໍ່ສອນເອງກໍຊິຂໍລາໄປກ່ອນ. ຂໍໃຫ້ທ່ານມີຄວາມສຸກໂຊກດີເບິດທຸກຜູ້ທຸກຄົນ. ສະບາຍດີ.